ຂ້າພະເຈົ້າ ຄັນທິວິໄຊ ວັນນະຍຸດ Channel. ສຳລັບຄລິບນີ້ແມ່ນເປັນຄລິບທີ່ຂ້າພະເຈົ້າຈະມາຣີວິວສິນຄ້າທີ່ສັ່ງຈາກ Lazada ຫຼືວ່າສັ່ງຈາກຝັ່ງໄທ. ນີ້ກໍແມ່ນເປັນສິນຄ້າໜຶ່ງທີ່ໃຊ້ສຳລັບໃນການຖ່າຍຄລິບວິດີໂອວິຖີຊີວິດ ຫຼືວ່າເດີນປ່າ ຫຼືວ່າໄປຜະຈົນໄພຕ່າງໆເນາະ. ໂດຍສະເພາະແມ່ນເຂົາຈະຕິດໃສ່ໜ້າເອິກ ຮັດໜ້າເອິກຈັ່ງຊີ້ເນາະທຸກຄົນ. ເພື່ອທີ່ວ່າເຮົານີ້ບໍ່ຈຳເປັນຕ້ອງຈັບກ້ອງໂທລະສັບເອງເນາະ, ໃຊ້ສຳລັບໂທລະສັບມືຖື ຫຼື ກ້ອງ GoPro ກໍໄດ້ເນາະ ໂຕນີ້ເນາະ. ສິນຄ້າທີ່ວ່າເຮົາສັ່ງ ນອກຈາກສາຍຮັດເອິກແລ້ວ ມັນຈະມີອີກຢ່າງໜຶ່ງແຖມມາ ກໍຄືໂຕນີ້ທຸກຄົນ. ໂຕນີ້ແມ່ນເຮົາໃຊ້ສຳລັບເຮົາຕິດຢູ່ຫົວແບບໂຄມໄຟສາຍ ຫຼືວ່າໂຄມຄາດຫົວຫັ້ນນະທຸກຄົນ. ນີ້ ສ່ວນໂຕນີ້ແມ່ນອຸປະກອນແຖມເດີທຸກຄົນເດີ. ມັນຈະມີນັອດທີ່ຈັບ, ສ່ວນໂຕນີ້ກໍແມ່ນທີ່ຈັບໂທລະສັບ. ແລ້ວເຮົາມາເບິ່ງວິທີການປະກອບ ຫຼືວ່າວິທີການນຳໃຊ້ເນາະທຸກຄົນເນາະ. ນີ້ ອັນນີ້ແມ່ນໂຕເຮົາໃສ່ຮັດກັບໜ້າເອິກຫັ້ນເດີທຸກຄົນເດີ. ເຮົາກໍເອົານີ້ ໂຕນີ້ນີ້ມາຊຸບໃສ່ນີ້ເດີທຸກຄົນ ໃຫ້ມັນຢູ່ແບບນີ້ເນາະ. ນີ້ ເຮົາກໍບີບເຂົ້າຈັ່ງຊີ້ ປຶບ ມັນຊິໄດ້ຍິນສຽງແກັກບາດໜຶ່ງ ແໜ້ນດີທຸກຄົນ. ນີ້ ເອົາໂຕນີ້ມາໃສ່ຢູ່ໃນຫວ່າງນີ້ ໂຕນີ້. ໃສ່ແບບນີ້ເດີທຸກຄົນເດີນີ້ ເພື່ອທີ່ເຮົາສາມາດຈະປັບມຸມ ຫຼືວ່າອົງສາໂທລະສັບຂອງເຮົາ ຈັ່ງຊີ້ນະທຸກຄົນ. ຈາກນັ້ນເຮົາກໍເອົາຫົວກຽວໂຕນີ້ນີ້ມາຫັນໃສ່ ຫັນໃສ່ເລີຍທຸກຄົນ. ສ່ວນໂຕນີ້ກໍແມ່ນທີ່ຈັບໂທລະສັບທຸກຄົນນີ້ ເຮົາສາມາດໝູນໂຕນີ້ປັບ ແລ້ວເຮົາກໍດຶງຂຶ້ນເນາະ. ນີ້ຫັນກັບຢູ່ເທິງ ຫັນໃສ່ນີ້ເດີທຸກຄົນເດີ. ເຮົາກໍຊິໄດ້ປະມານນີ້ທຸກຄົນ. ສ່ວນນອກຈາກເຮົາສາມາດຫັນໃສ່ນີ້ແລ້ວ ເຮົາກໍຫັນໂຕນີ້ກໍໄດ້ ຫຼືໂຕນີ້ເຮົາໃສ່ສຳລັບເຮົາອັດວິດີໂອ ເອົາຂາຕັ້ງກ້ອງມາໃສ່ກໍໄດ້ນີ້ທຸກຄົນເນາະ. ດຽວເຮົາມາເບິ່ງເດີວິທີໃສ່. ຫຼັງຈາກທີ່ວ່າເຮົາປະກອບແລ້ວນີ້ ສ່ວນວິທີນຳໃຊ້ກໍງ່າຍໆທຸກຄົນ. ສ່ວນວິທີນຳໃຊ້ກໍງ່າຍທຸກຄົນ ພຽງແຕ່ເຮົາຖອດໂຕນີ້ອອກທຸກຄົນ ນີ້ ຖອດອອກ ແລ້ວມາສວມໃສ່ແບບເສື້ອເລີຍທຸກຄົນ. ສວມໃສ່ແບບເສື້ອເລີຍ. ແລ້ວເຮົາກໍເອົາສາຍທີ່ເຮົາຖອດອອກນີ້ມາຊຸບໃສ່. ເຮົາກໍຊິໄດ້ປະມານນີ້ທຸກຄົນ. ອັນນີ້ກໍລະນີມີໂທລະສັບອີກເຄື່ອງໜຶ່ງເນາະ ເຮົາມາໃສ່ໂທລະສັບຈັ່ງນີ້ ເພື່ອທີ່ເຮົາຈະຖ່າຍຄລິບຫັ້ນນະ. ສະນັ້ນເຮົາມາເບິ່ງກັນເລີຍເນາະວ່າ ຫຼັງຈາກທີ່ວ່າເຮົາໃສ່ທີ່ຈັບກ້ອງໂທລະສັບສຳລັບການຖ່າຍຄລິບເດີນປ່າ ວ່າມັນຊິເປັນແນວໃດນະ ເຮົາມາເບິ່ງກັນເລີຍ. ຫຼັງຈາກທີ່ວ່າເຮົາໄດ້ເອົາໂທລະສັບຂອງເຮົານີ້ໃສ່ທີ່ຂາຈັບໂທລະສັບຮັດໜ້າເອິກແລ້ວ ເຮົາກໍຊິໄດ້ເຫັນຮູບພາບວິດີໂອຂອງເຮົາປະມານນີ້ນະທຸກຄົນເນາະ. ເຊິ່ງໃນການເຄື່ອນໄຫວ ຫຼືວ່າເຮັດຄລິບຂອງເຮົານີ້ ເປັນຄລິບເດີນປ່າ ຫຼືວ່າເຮັດກິດຈະກຳອັນໃດອັນໜຶ່ງເນາະ ເຮົາອາດຊິສາມາດເຫັນແຕ່ມືເນາະ ບໍ່ສາມາດເຫັນໃບໜ້າທຸກຄົນເນາະ. ເພາະວ່າມືເຮົານີ້ບໍ່ຈຳເປັນຕ້ອງຈັບກ້ອງເອງເນາະ ເພາະວ່າເຮົາໄດ້ໃສ່ຂາຈັບໄວ້ຢູ່ໜ້າເອິກຂອງເຮົາເລີຍທຸກຄົນ ບ່ອນສາຍຮັດຂອງເຮົານະ. ເຊິ່ງມັນຊິເປັນແບບເກມເນາະ ແບບເກມ PUBG ທຸກຄົນ ເຫັນແຕ່ມືປະມານນີ້ນະທຸກຄົນ. ເວລາເຮົາເຮັດຄລິບ ຕົວຢ່າງວ່າຄລິບປູກມັນບໍ ຫຼືວ່າເສຍຫຍ້າຕ່າງໆ ຄລິບເດີນປ່າບໍ ນີ້ເຮົາກໍຊິໄດ້ເຫັນພາບບັນຍາກາດແບບນີ້ເລີຍທຸກຄົນ. ໂດຍບໍ່ຈຳເປັນຕ້ອງ ຈັບກ້ອງເອງເນາະ. ມືຂອງເຮົານີ້ສາມາດຈັບສິ່ງຂອງວັດສະດຸຕ່າງໆໄດ້ແບບສະດວກສະບາຍເນາະ. ນີ້ ສຳລັບໃຜທີ່ວ່າສົນໃຈສັ່ງຊື້ກໍສາມາດອິນບັອກຢູ່ໃນເພຈຂັນວິໄຊ ຫຼື ໃນເພຈຮ້ານຣີວິວຂາຍດີກໍໄດ້ເດີທຸກຄົນເດີ ເພາະວ່າຂ້າພະເຈົ້າຮັບສັ່ງສິນຄ້າຈາກລາຊາດ້າມາລາວເນາະ. ສັ່ງແຕ່ສະເພາະສິນຄ້ານ້ຳໜັກເບົາເດີທຸກຄົນເດີ. ນີ້ປະມານນີ້ນະທຸກຄົນ. ແຕ່ວ່າສຳລັບການເອົາໂທລະສັບມາວາງໃສ່ທີ່ຈັບໂຕນີ້ ກໍໃຫ້ເຮົານີ້ລະມັດລະວັງໜ້າຈໍໂທລະສັບຂອງເຮົາເດີທຸກຄົນເດີ. ຢ້ານວ່າມັນ ເວລາເຮົາຖ່າຍກ້ອງຫຼັງນີ້ມັນຊິຖືກໂຕນີ້ ຢ້ານວ່າມັນຊິບາດ ຫຼືວ່າມັນອາດຊິແຕກໄດ້. ສະນັ້ນເຮົາຕ້ອງມີຂອງຮອງ ຫຼືວ່າເຮົາຕ້ອງແນບແບບຫ່າງໆທຸກຄົນ. ນີ້ ປະມານນັ້ນນະທຸກຄົນ. ຖ້າຫາກວ່າເຫັນຄລິບນີ້ມີສາລະມີປະໂຫຍດ ກໍຝາກກົດໄລກົດແຊ ຝາກຕິດຕາມຊ່ອງຢູທູບ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີ. ຂໍຂອບໃຈ.